ສະບາຍດີຕອນເຊົ້າເດີ ສະຫວັດດີຄັບທຸກຄົນ ສະບາຍດີເນາະ. ມື້ນີ້ອອກມາກ່ອນຜູ້ດຽວເນາະທຸກຄົນ. ທຸກຄົນຢາກຮູ້ວ່າບ່າວນອນຊິໄປໃສເນາະ? ທຸກຄົນຢາກຮູ້ບໍ່? ສະບາຍດີທຸກຄົນ ມື້ນີ້ອາບນ້ຳແລ້ວແຕ່ເຊົ້າເນາະ. ປ່ຽນບັນຍາກາດຢູ່ລາວເຂົ້າງານຈາກ 8 ໂມງ 7 ໂມງ ປ່ຽນມາເປັນ 12 ຫຼື ບ່າຍໂມງເນາະທຸກຄົນ. ມື້ນີ້ບ່າວນອນກໍເລີຍຕັດສິນໃຈວ່າເດີນທາງໄປຫຼິ້ນນຳອາກ່ອນເນາະພີ່ນ້ອງ ນຳຍາດພີ່ນ້ອງນະ ໄປຫຼິ້ນນຳຍາດພີ່ນ້ອງ. ຝົນບໍ່ຄືຊິຕົກ ດຽວວ່າຊິໄປໂພສົມບູນເນາະ ບ້ານພໍ່ບ່າວນອນທຸກຄົນນີ້. ດຽວຊິພາທຸກຄົນໄປເບິ່ງບັນຍາກາດເນາະ ໄປຫຼິ້ນນຳອາກ່ອນ. ແຊັດໃສ່ອ້າຍເນາະ ບອກວ່າຊິໄປຫຼິ້ນນຳ ດຽວຖາມຄ່າລົດ. ບັນຍາກາດນະຄອນຫຼວງວຽງຈັນທຸກຄົນ ຄືຝົນຊິຕົກນີ້ ດຽວລັດລົດກ່ອນເນາະ ດຽວລັດລົດກອກໆກ່ອນ ລົດຄັນສີເຫຼືອງເນາະ. ເຂົາຊິໄປສົ່ງຢູ່ ຕຸກໆຄັນນະບໍ່ໄປສົ່ງຊ້ຳ ບອກວ່າໄກເນາະ 20 ນາທີນະເນາະ. ລັດລົດກອກໆກ່ອນ ເຂົາຊິໄປສົ່ງຢູ່ບໍ່ເດ? ດຽວໄປໂຊໂພສົມບູນເນາະ ຖາມລາຄາກ່ອນທຸກຄົນ. ມັນບໍ່ຄືຢູ່ໄທເດ້ເນາະທຸກຄົນ ຕ່າງກັນ ຈັກໜ້ອຍໂດນໂກງ. ກອກໆ ກອກໆ. ຫາຍາກລົດ ບໍ່ມີໄຟແດງຢູ່ ຕັດໜ້າຕັດຫຼັງຢູ່ເນາະ. ປ້າ ແລນຄຣູເຊີ ແມ່ນບໍ່? ມີແຕ່ລົດຫຼູເລີຍຢູ່ລາວ ປ້າຍເຫຼືອງ ເງິນສົດເບິດເນາະ ມີແຕ່ຊື້ເງິນສົດທຸກຄົນ. ປ້າຍຂາວຫາຍາກອີ່ຫຼີ. ຝົນກໍຕົກເນາະພີ່ນ້ອງ ຝົນຕົກ ບັນຍາກາດ. ເຮົາກໍດຽວຊິຍ່າງໄປຄິວລົດເມເອົາ ຍ່າງໄປຄິວລົດເມເດີ. ບັນຍາກາດ ບໍ່ເປັນຫຍັງ ດຽວຍ່າງໄປຄິວລົດເມກໍໄດ້. ຝົນກໍຕົກເນາະທຸກຄົນ ບັນຍາກາດ. ຄ່າລົດຢູ່ລາວຄືວ່າແພງໆ ທຸກຄົນ ໄປແຄ່ 26 ນາທີນະ ໄປຄິວລົດນີ້ກໍ 80 ຄິວລົດໄກ. ໂອ້ ຍ່າງເອົາດີກວ່າວ່າ ອີ່ຫຍັງນີ້ວະ ຊຸມື້ນີ້ອີ່ຫຍັງກໍແບບແພງຈົນເບິດເນາະ ມື້ນີ້ແພງຈົນເບິດເລີຍ. ດຽວຍ່າງເອົາກໍໄດ້ເນາະທຸກຄົນ ແພງຢູ່ເດ. 26 ນາທີ ແຕ່ຢູ່ໄທ 26 ນາທີກະ ໂອ້ 100 ປະມານ 100 100 ກັບ 80 ຂຶ້ນໄປເນາະທຸກຄົນ. ປະມານ 100 ກັບ 80 ແຕ່ວ່າອັນນີ້ຢູ່ລາວລາຄາມັນແບບບໍ່ແມ່ນເບົາໆເລີຍທຸກຄົນ ຍອມແບບບໍ່ກ້າໃຊ້ເງິນເລີຍແຫຼະ ມັນຂຶ້ນຟຸມເຟືອຍບໍ່ໄດ້ເນາະ ເຮົາຕ້ອງປະຢັດຄ່າໃຊ້ຈ່າຍ ສູ້ຊີວິດດີໆ. ໂອ້ ບັນຍາກາດ ຝົນກໍຕົກບັດ ໂອ້ ຖ້າລົດ ອີວ່າດຽວແກັບເອົາບໍ່ເນາະທຸກຄົນ ໄປຄິວລົດ. ຕອນນີ້ບ່າວນ້ອມກໍຢູ່ທາງໜ້າປະຕູໄຊເນາະທຸກຄົນ ຊິເດີນທາງໄປຫາຍາດຫັ້ນແຫຼະ ແຕ່ລົດ ໂອ້ ເນາະທຸກຄົນເດ້ ປະຕູໄຊເນາະ ປະຕູໄຊ ບໍ່ແມ່ນທາດຫຼວງເດີທຸກຄົນ ປະຕູໄຊ ຝົນກໍຕົກ ໂອ້ ຍ່າງໄປ ຄັນບໍ່ໄດ້ໄປກໍໄປງານເດີ. ຝົນກໍຕົກ ສູ້ຊີວິດ ບໍ່ມີລົດ ສູ້ຊີວິດແຮງ ຫາລົດບໍ່ໄດ້. ຍ່າງໄປ ລົດເມສາຍໃດ? ບ່າວນ້ອມນັ່ງລົດກອກໆໄປເນາະທຸກຄົນ. ຄັ້ງແລກເນາະທີ່ໄດ້ນັ່ງກອກໆ. ຄັນແມ່ນຢູ່ໄທກໍປະມານແທັກຊີ ຫຼືວ່າລົດອັນນັ້ນແຫຼະທຸກຄົນ ລົດຫຍັງເຂົາເອີ້ນ. ບ່າວນ້ອມກໍມາກໍບໍ່ຄ່ອຍຖະໜັດປານໃດເນາະທຸກຄົນ ເພາະວ່າບໍ່ໄດ້ຄ່ອຍຢູ່ໃນເມືອງນະທຸກຄົນ. ຄັນແມ່ນຢູ່ປາກເຊບ້ານບ່າວນ້ອມກໍ ບ່າວນ້ອມກໍບໍ່ຄ່ອຍໄດ້ແບບນັ່ງລົດປານໃດເນາະທຸກຄົນ ສ່ວນຫຼາຍລົດສ່ວນໂຕເນາະ. ດຽວຊິພາທຸກຄົນໄປຫຼິ້ນນຳຍາດບ່າວນ້ອມເນາະທຸກຄົນ ໄປໂພສົມບູນເນາະ ບ້ານເກົ່າ ຕັ້ງແຕ່ບ່າວນ້ອມມາກັບພໍ່ ຕັ້ງພໍ່ບ່າວນ້ອມຍັງພຸ້ນເນາະທຸກຄົນ ແຕ່ເພິ່ນຍັງບໍ່ທັນເສຍຊີວິດເນາະ. ຕັ້ງແຕ່ບ່າວນ້ອມ 10 ປີທຸກຄົນ ຕອນນີ້ອາຍຸ 20 ປີແລ້ວທຸກຄົນ ວ່າຈັກປີ ບໍ່ໄດ້ມາດົນເນາະ ກໍເລີຍຊິມາຫຼິ້ນນຳອາ ນຳອ້າຍພໍ່ນ້ອງພໍ່ນະທຸກຄົນ. ເນື່ອງຈາກພໍດີມີໂອກາດມາພໍດີເນາະທຸກຄົນ ມາຂາຍຂອງພໍດີ ກໍເລີຍວ່າຢູ່ໃກ້ກັນແດ່ທຸກຄົນ ກໍເລີຍວ່າໄປຫຼິ້ນນຳຊະເນາະ ດົນໆເທື່ອພໍ້ກັນນະ ກໍເລີຍວ່າຊິໄປຫຼິ້ນນຳເພິ່ນເນາະ. ເຂົ້າງານກໍປະມານບ່າຍໂມງບ່າຍສອງພຸ້ນແຫຼະທຸກຄົນ ເພາະວ່າມັນແຕກຕ່າງກັນກັບຢູ່ໄທເນາະ ເປີດຮ້ານ ຄັນແມ່ນຢູ່ໄທກໍເປີດປະມານ 8 10 ໂມງ 11 ໂມງນະທຸກຄົນ ແຕ່ວ່ານີ້ກະ ເພາະວ່າມັນແດດ ມັນບໍ່ມີຄົນຍ່າງນະທຸກຄົນ ມັນເປັນງານທີ່ແບບຢູ່ນອກຫ້າງນະທຸກຄົນ ມັນບໍ່ມີຄົນຍ່າງບັດນີ້ ກໍເລີຍວ່າຕ້ອງເປີດຊ້າເນາະ. ສ່ວນຫົວໜ້າກໍເລີຍບອກວ່າເປີດຊ້າແດ່ກໍໄດ້ ໂອເຄ ກໍເລີຍວ່າຊິມາຫຼິ້ນນຳຍາດພໍດີເລີຍເນາະ. ບັດມາດຽວຊິໃຫ້ເພິ່ນມາສົ່ງເນາະ ຈັ່ງໄວເນາະ. ນີ້ນັ່ງກອກໆໄປເນາະ ຫາປະສົບການໄປແຫຼະທຸກຄົນ. ຕິດໄຟແດງ ໄປ. ບັນຍາກາດຢູ່ລາວ ຢູ່ວຽງຈັນເນາະທຸກຄົນ ບັນຍາກາດຢູ່ວຽງຈັນ. ທຸກຄົນສັງເກດປ້າຍລົດຢູ່ລາວ ມີແຕ່ປ້າຍເຫຼືອງຫຼາຍທຸກຄົນ ແບບເຂົາຈ່າຍເງິນສົດເນາະ ລົດກໍລາຄາກໍຄ່ອນຂ້າງສູງແດ່ທຸກຄົນ ແຕກຕ່າງກັບຢູ່ໄທ. ແຕ່ວ່າບ່າວນ້ອມມາວຽງຄັ້ງນີ້ ຮູ້ສຶກວ່າ ໂອ້ ວຽງຈັນພັດທະນາຂຶ້ນຫຼາຍເນາະທຸກຄົນ ແຕ່ປາກເຊເຮົານີ້ກໍຍັງບໍ່ປານໃດເນາະທຸກຄົນ. ອັນນີ້ກໍມີແບບນັ້ນແບບນີ້ເນາະ ຕຶກສູງຫຍັງກໍເລີ່ມມີຫຼາຍເນາະທຸກຄົນ. ຖືວ່າເປັນເສດຖະກິດທີ່ດີເນາະວຽງຈັນ. ຄົນຢູ່ວຽງຈັນສ່ຳໜຶ່ງເຂົາບໍ່ໄດ້ໄປເຮັດງານຢູ່ເມືອງໄທເດ້ທຸກຄົນ ເຮັດງານປະຈຳບໍ ຂັບລົດບໍ ປະມານງານຕະຫຼາດ ຂາຍຂອງເອງໃນຕະຫຼາດເນາະທຸກຄົນ ຫຼືວ່າເປັນພະນັກງານຕັດຫຍິບຢູ່ໃນວຽງຈັນນີ້ແຫຼະເນາະທຸກຄົນ. ຮ້ານເຝີ ແຊບເລີຍທຸກຄົນ ເຝີລາວ. ຝົນກໍຕົກ ຝົນຕົກແຮງນີ້ບໍ່ປຽກບໍ່ອ້າຍ ບໍ່ປຽກດອກເນາະ ຝົນຕົກແຮງອະ. ຖືວ່າລົດນີ້ ໂອ້ ເພິ່ນເຮັດມາຄັກຫຼາຍເນາະທຸກຄົນ ແຕ່ກ່ອນກໍບໍ່ມີດອກ ບັດນີ້ທັນສະໄໝຂຶ້ນຄູ່ມື້ເນາະທຸກຄົນ. ກໍຖືວ່າເສດຖະກິດທີ່ດີເນາະ ວຽງຈັນເຮົາ. ແຕ່ປາກເຊຍັງບໍ່ທັນເຫັນເລີຍລົດກອກໆນີ້ ເພິ່ນບໍ່ທັນສົ່ງຮອດບໍເນາະ. ມີແຕ່ລົດແທັກຊີແຫຼະປາກເຊເຮົາ. ຕິດໄຟແດງກໍໄດ້ຢູ່ເດ້ທຸກຄົນ. ໄປ ດຽວຊິອັບເດດໃຫ້ທຸກຄົນເບິ່ງອີກເທື່ອໜຶ່ງເດີທຸກຄົນ.